ດຽວນີ້ເຂົາຊື້ຢາງບົງເທົ່າໃດ? ໂລເທົ່າໃດ? ໂລ 5000. ໂລ 5000. ໂອ້ ທຸກຄົນ ສຸດຍອດ ສຸດຍອດ. ເບິ່ງ ເອົາ ສະບາຍດີ FC ທຸກຄົນ. ຕອນນີ້ບ່າວເພັດກໍຊິມາຖ່າຍຄລິບເອື້ອຍຕຳເຂົ້າເນາະ ທຸກຄົນເນາະ. ເອົາ ສະບາຍດີເອື້ອຍ. ສະບາຍດີ. ໂດຍ ຜັດເຂົ້າເນາະ. ເອີ ໂອ້ ບໍ່ ໄດ້ເຮັດຫຍັງເນາະ ຕຳກິນຊື່ໆເນາະ. ໂອ້ ຄົນອັນນີ້ກໍເອື້ອຍກຳລັງໄຈ້ເຂົ້າເນາະ. ໄຈ້ເຂົ້າ ເຮົາບໍ່ມີເຂົ້າກິນ. ບໍ່ມີເຂົ້າກິນບໍ່? ໂອ້ ທຸກ ທຸກຍາກເນາະ. ຢູ່ໃສເຮືອນເອື້ອຍນະ? ນີ້ເຮືອນ. ເອີ ບໍ່ໄດ້ໄກດອກ. ເຮືອນຫຼັງໂຕນີ້ເນາະ. ໂອ້ ທຸກຄົນ ເອົາ ເອົາ ທຸກຍາກຫຼາຍ. ຊົນເຜົ່າມັງກອງ ບ້ານຄຸນສີເມືອງນອງ ແຂວງສະຫວັນນະເຂດເນາະ. ເບິ່ງນີ້ ຜັດເຂົ້າກໍເກັ່ງເດ້ເອື້ອຍເນາະ. ຕຳເບິດເປົາດຽວນັ້ນບໍ່? ເຮັດຫຍັງຄືຕຳຫຼາຍແທ້? ມີເຂົ້າເນາະ. ໂອ້ ທຸກຄົນ ບໍ່ມີໂຮງສີບໍ່? ບໍ່ມີ. ໂອ້ ທຸກຍາກຫຼາຍທຸກຄົນ ບ້ານເຮົາ. ອັນນີ້ກໍວ່າເອື້ອຍວ່າບໍ່ມີໂຮງສີເນາະ ແຕ່ວ່າເຮືອນອື່ນກໍມີເນາະ. ສ່ວນຫຼາຍເຂົາຈ້າງສີເຂົ້ານີ້ ຢູ່ບ້ານເຮົານີ້ປະມານຈັກກີບ? ບ້ານເຮົານະ ປະມານ 20000. ປະມານ 20000 ກີບເນາະ. 20000 ກີບ ປະມານເປົາດຽວບໍ່? ເປົາດຽວ. ໂອ້ ທຸກຄົນ ສອງເປົາກໍ ສອງເປົາກໍ 40 ເປົາດຽວກໍ 20000 ເນາະ ເພິ່ນເອົາ. ດຽວນີ້ກໍຕຳອີກລະ. ເບິ່ງທຸກຄົນ ອັນນີ້ຄືວ່າຊົນເຜົ່າມັງກອງເດ້ ຕຳເຂົ້າ ຄືວ່າໃຊ້ຊີວິດ ດຳລົງຊີວິດນີ້ ເພື່ອຈະໄດ້ກິນ ມັນບໍ່ໄດ້ງ່າຍທຸກຄົນ. ວິຖີບ້ານນອກບ້ານນາ ຊົນເຜົ່າມັງກອງ ບ້ານຄຸນສີເມືອງນອງ ແຂວງສະຫວັນນະເຂດ ດຳລົງຊີວິດຕຳເຂົ້າ ເພື່ອຈະໄດ້ກິນເຂົ້າສານ ມັນບໍ່ໄດ້ງ່າຍເນາະ. ໂອ້ ສຸດຍອດຫຼາຍ. ຕອນນີ້ບ່າວເພັດກໍຖ່າຍແບບວ່າເອື້ອຍຕຳເຂົ້າທຸກຄົນ ໃຊ້ຊີວິດ ເອື້ອຍຕຳເຂົ້າ ດຳລົງຊີວິດ ມັນບໍ່ໄດ້ງ່າຍ ເພື່ອຈະໄດ້ກິນເຂົ້າສານເນາະທຸກຄົນເນາະ. ຄອບຄົວເຈົ້າມີຈັກຄົນເອື້ອຍ? ທັງໝົດມີຈັກຄົນ? ຮອດ 10 ຄົນບໍ່? ໂອ້ ມີຫຼາຍແທ້ເນາະ. ຄຸນພໍ່ເອື້ອຍຕຳເຂົ້າຫຼາຍເນາະ. ເບິ່ງທຸກຄົນ ເອື້ອຍຕຳເທື່ອດຽວກໍເບິດເປົາ ເປົາໜຶ່ງ ເພາະວ່າຄົນໃນຄອບຄົວກໍຫຼາຍ ເພິ່ນວ່າຕຳໄປຢ່າງດຽວກໍມັນບໍ່ພໍ ບໍ່ພໍກິນທຸກຄົນ. ໂອ້ ລຳບາກຫຼາຍເດ້ ເພື່ອຈະໄດ້ກິນດຳລົງຊີວິດບ້ານນອກບ້ານນາບ້ານເຮົາທຸກຄົນ. ເພັດກໍເລາະ ຊາວບ້ານເຮົາ ບ້ານຄູນສີເມືອງນອງ ແຂວງສະຫວັນນະເຂດ ມີແຕ່ກະແຕຂີ້ດິນທຸກຄົນ. ຊາວບ້ານນີ້ເຮັດເຮືອນຊານ ບ້ານນີ້ກະຕິດກັບພູເຂົາທຸກຄົນ ອ້ອມມາເລີຍພູເຂົານີ້ ຄືວ່າໜຶ່ງສອງມາກະຕິດກັບຢູ່ແຄມນ້ຳເຊນ້ອງ ບ້ານເຮົາ ຖືວ່າທຳມາຫາກິນຕາມທຳມະຊາດເລີຍເນາະ ເພາະວ່າມີແຕ່ເຮືອນຊານບ້ານຊ່ອງພີ່ນ້ອງເຮົາກະມີແຕ່ຂີ້ດິນທຸກຄົນເອີຍ ເບິ່ງເນາະ. ແລ້ວກະມີແຕ່ບ້ານຫຼັງນ້ອຍໆເນາະ ບ້ານນີ້ເນາະທຸກຄົນເນາະ. ໂອ້ ທຸກຢ່າງຫຼາຍເດ້ທຸກຄົນເນາະ. ມື້ນີ້ບ່າວເພັດກະບໍ່ໄດ້ເລາະທົ່ວບ້ານ ແຕ່ວ່າຄັນມີ FC ໃຫ້ເລາະ ຢາກເຫັນບ້ານຄູນສີເມືອງນອງ ແຂວງສະຫວັນນະເຂດ ຕິດກັບອ້ອມພູເຂົາເນາະ ບ່າວເພັດກະຊິເລາະໃຫ້ມື້ໜ້າ ຖ້າ FC ຄອມເມັນເນາະ. ສະບາຍດີເອື້ອຍ. ສະບາຍດີ. ໂດຍ ເຮັດຫຍັງ? ເຮັດຫຍັງ? ເຮັດຍ່າງບໍ? ເຮັດຍ່າງ. ໂອ້ ດຽວນີ້ເຂົາຊື້ຢາງບົງເທົ່າໃດ? ໂລເທົ່າໃດ? ໂລ 5000. ໂລ 5000. ໂອ້ ທຸກຄົນ ສຸດຍອດ ສຸດຍອດ. ເບິ່ງ ເອື້ອຍກະດຳລົງຊີວິດເພື່ອຊິໄດ້ເງິນແຕ່ລະມື້ ມັນບໍ່ໄດ້ງ່າຍເດ້ທຸກຄົນ. ບ້ານເຮົານີ້ຕ້ອງຂູດຢາງບົງ ຂາຍໂລ 5000 ເນາະ. ໂອ້ ຕາກແດດກ່ອນເນາະ. ໂອ້ ທຸກຄົນ ຕາກໃຫ້ແຫ້ງກ່ອນເນາະ. ໂລ 5000 ບໍ? ໂອ້ ທຸກຄົນ ເງິນກະບໍ່ຫຼາຍ. ສຸດຍອດ ສຸດຍອດ ບ້ານເຮົາດຸຫຼາຍເນາະ. ອັນນີ້ຄືວ່າຂູດແລ້ວກະຕາກແດດໃຫ້ມັນແຫ້ງກ່ອນ ແລ້ວກະ ເອົາຂາຍເງິນບໍ່ຫຼາຍ ຂາຍເອົາໂລ 5000 ເພິ່ນວ່າ. ນັ້ນແຫຼະ ຄືວ່າທຳມາຫາກິນບ້ານເຮົາເນາະ. ເສຍເວລາມ້ຽນ. ບໍ່ໄດ້ເສຍເວລາດອກເອື້ອຍ ອັນນີ້ກະເຮັດວຽກເຮົາແລ້ວນະ. ເບິ່ງ ເພື່ອຊິໄດ້ເງິນຄຳ ມັນບໍ່ໄດ້ງ່າຍເດ້ທຸກຄົນ. ນີ້ແຫຼະຊີວິດຊົນເຜົ່າມະກອງບ້ານເຮົາ ດຳລົງຊີວິດເພື່ອທຳມາຫາກິນ ບໍ່ຄືແບບວ່າຄົນອື່ນເຂົາເດ້. ມື້ໜຶ່ງເອື້ອຍຂູດຢາງບົງໄດ້ຈັກກິໂລ? 5000. ບໍ່ ກິໂລ ຂ້ອຍຖາມ ໄດ້ບໍ່ 10 ກິໂລບໍ່? 10 ກິໂລໄດ້ເນາະ. ໂອ້ ທຸກຄົນ 10 ກິໂລກະໄດ້ປະມານ 30 ພັນ ຫຼືວ່າ 40 50 ໄດ້ເນາະ ມື້ໜຶ່ງເນາະ. ໂອ້ ເອົາ ເອົາ ສູ້ໆເດີ ເປັນກຳລັງໃຈໃຫ້. ເບິ່ງທຸກຄົນ ອີ່ຕົນຫຼາຍເນາະ ຢູ່ບ້ານນອກບ້ານນາ ທຳມາຫາກິນ. ພວກເອື້ອຍກະດຳລົງຊີວິດມັນບໍ່ໄດ້ງ່າຍ ຂູດຢາງບົງແດ່ ແລ້ວກະຕາກແດດແດ່ເນາະ. ໂອ້ ຍາມນີ້ກະຍາມໜາວເນາະທຸກຄົນເນາະ ບໍ່ມີເສື້ອ. ເງິນຄຳກະໄດ້ໜ້ອຍ ເສຍເວລາ. ເສຍເວລາ ບໍ່ໄດ້ເສຍເວລາດອກ ແບບວ່າເຮົາກະເຮັດຢາງບົງຕົວເອງເດ້. ຍັງຫຼາຍບໍ່ຢາງບົງເອື້ອຍນະ? ຫຼາຍ. ຫຼາຍເນາະ. ໂອ້ ເອົາ ເອົາ ສູ້ໆເດີ. ອັນນີ້ເຮັດຟືນແລ້ວເນາະ. ໄມ້ນີ້ຢາງບົງເຮັດຟືນຄັກ. ເອົາ ເອົາ ສະບາຍດີ ເຮັດຫຍັງເອື້ອຍ? ເຮັດຫຍັງຫັ້ນນະ? ເຂົ້າດາ. ແມ່ນຫຍັງອັນນັ້ນ? ມັນເຮັດເຂົ້າ ບໍ່ມີເຂົ້າກິນ. ມີເຂົ້າກິນ. ໂອ້ ທຸກຄົນ ເຮືອນຢູ່ກະບໍ່ມີເດ້ເພິ່ນວ່າເນາະ. ເບິ່ງເພິ່ນວ່າເຮືອນເຕະທຸກຄົນ ຄືວ່າແບບວ່າເຮືອນມັນກະກຳລັງຊິລົ້ມເນາະທຸກຄົນເນາະ ແບບວ່າມັນບໍ່ໄດ້ຊື່ເນາະ ລົມພັດໄປພັດມາ ແລ້ວກະມັນບໍ່ຊື່ຄືເກົ່າຕອນທີ່ເພິ່ນເລີ່ມຕັ້ງໃໝ່ທຸກຄົນ. ເຮືອນຊານບ້ານຊ່ອງເອື້ອຍເຮົາ ຊາວບ້ານເຮົາກະທຸກຍາກຫຼາຍທຸກຄົນ ຢູ່ບ້ານນອກບ້ານນາ ທຳມາຫາກິນ. ອັນນີ້ຄືວ່າບ້ານເຮົາກະຕິດກັບອ້ອມພູເຂົາເດ້ທຸກຄົນ ຕິດກັບແຄມນ້ຳເຊລະນອງ ບ້ານເຮົາທຳມາຫາກິນຕາມທຳມະຊາດ. ອັນນີ້ພວກເອື້ອຍກະຊອກຫາເງິນຄຳ ກະເຮັດແບບຂູດຢາງບົງທຸກຄົນ ແຕ່ລະມື້ກະໄດ້ແຕ່ 10 20 ພັນ ມັນບໍ່ຫຼາຍ ເພາະວ່າເຮົາຂູດຢາງບົງມັນບໍ່ໄຫວທຸກຄົນເນາະ. 3 ໂມງໄປໝົດ ຈັກໜ້ອຍໜຶ່ງ ປຽກປາກກຕານວ່າ. ຢາງບົງເອື້ອຍຍັງຈັກມື້ຈັ່ງໝົດ? ໜຶ່ງ ສອງ ໜຶ່ງບາດແຕ່ງາ ຍັງສອງມືເນາະ. ໂອ້ ທຸກຄົນ ຍັງຫຼາຍເດ້ ຍັງຫຼາຍເຕີບ ຍັງສອງມືກໍໄດ້ຫຼາຍເງິນເລີຍລະ. ໂອ້ ສຸດຍອດ ອັນນີ້ ເງິນກໍບໍ່ຫຼາຍ ເຮັດຢາກກະ ເບິ່ງທຸກຄົນ ເອື້ອຍກະດຳລົງຊີວິດນີ້ ໂອ້ ທຸກຍາກຫຼາຍເນາະ. ໂອ້ຍ ເອື້ອຍລົງແສນທອງຕະບໍ່ ເອື້ອຍຄົນງາມເດີ ສອງຄົນທຸກຄົນເນາະ ດຸແທ້ດຸວ່າ ເຮັດຢາກກໍເມື່ອຍ. ຄອບຄົວເອື້ອຍມີຈັກຄົນ? ຄອບຄົວ ໂດຍ ເທິງ ຫ້າຄົນເນາະ. ໂອ້ ຫ້າຄົນ ຜູ້ຍິງຈັກຄົນ ຜູ້ຊາຍຈັກຄົນ? ຜູ້ຊາຍສາມ ຜູ້ຊາຍສາມ ຜູ້ຍິງຜູ້ໜຶ່ງ. ເອົ້າ ຄືວ່າຫ້າເດ້ ຜູ້ຍິງສອງເນາະ ຫຼືວ່າຜູ້ຊາຍສີ່ບໍ່? ຜູ້ຍິງໜ້ອຍໜຶ່ງ ຜູ້ຍິງຄົນໜຶ່ງ ແລ້ວກໍຜູ້ຊາຍສີ່ຄົນເນາະ ຫ້າຄົນເນາະ. ຮະ ເອັດຊ່ອງເດີ ທຸກຄົນ ສະກັດຊ່ອງໜ້ອຍ ສີ່ ຜູ້ຊາຍ ຜູ້ຊາຍສີ່ເນາະ ສີ່ ໂອ້ ຜູ້ຍິງໜຶ່ງ. ກັດຊ່ອງໜ້ອຍ ເອົາ ສູ້ຊີວິດ ຜົວໄປໃສແລ້ວບັດນະ? ໄປ ນັ້ນນະ ອັນດາເຄຍນະ ຈາກວຽງ ໄປຜູກແຂນເນາະ. ໂອ້ ທຸກຄົນ ຜົວໄປຜູກແຂນແຖວບ້ານເຮົາ ຢູ່ບ້ານເຮົາ ພີ່ນ້ອງເຮົາ ເມຍກະຂຸດຢາງບອງຫາເງິນ ຜົວໄປຜູກແຂນ ເອົາ ຜູກແຂນ ສູ້ໆ. ອັນນີ້ຄືວ່າລູກນ້ອຍ ຜູ້ຍິງຜູ້ຊາຍນີ້? ຜູ້ຍິງ ຜູ້ຍິງ ໂອ້. ເອົາ ໄປໃສຜົວໄປເດ້? ຜົວມັນເຮັດວຽກ ເຮັດວຽກເນາະ. ໂອ້ ເຮັດວຽກເຂົ້າເຊັ່ນຫຍັງ? ຊ່ວຍພີ່ນ້ອງເຮົາເຮັດ ອັນນ່າ ຈຳຮີດເນາະ. ໂອ້ ທຸກຄົນ ເອົາ ເອົາ. ຮະ ຈະຖ່າຍມັນກໍມັນຫຍັງ ຈະຖ່າຍແລ້ວກໍ ຕະເທ ຕະລັງແປລູຕະເທ. ເອົາ ຄລິບນີ້ກໍຊິຈົບປະມານນີ້ກ່ອນທຸກຄົນ. ບາຍບາຍ FC ບາຍບາຍ FC ກ່ອນ ເອີຍ ບາຍບາຍກ່ອນ ບາຍບາຍ ບາຍບາຍ ເຈີກັນໃໝ່ຄລິບໜ້າ ບາຍບາຍ. ເອົາ ທັກທາຍສະບາຍດີ FC ທຸກຄົນ. ມື້ນີ້ບ່າວເພັດກໍຊິປິດຄລິບກ່ອນ ຫຼັງຈາກຖ່າຍພວກເອີຍເນາະ ຂຸດຢາງບອງ ແລ້ວກໍຕຳເຂົ້າ. ຢ່າລືມ ບ່າວເພັດຝາກກົດໄລ ກົດແຊ ກົດຕິດຕາມຊ່ອງໃໝ່ບ່າວເພັດ. ຄລິບນີ້ຂອບໃຈທີ່ຮັບຊົມຮັບຟັງ. ເຈີກັນຄລິບໜ້າ ບາຍບາຍ ຮັກແພງກັນເດີ ທຸກຄົນເນາະ.